ມື້ນີ້ຊິມາສາທິດກ່ຽວກັບການໂທມງ່າໝາກລິນຈີ່. ກ່ອນອື່ນໝົດກໍຕ້ອງມີອຸປະກອນ ກໍຄືນ້ຳຢາເລັ່ງຮາກເນາະ, ມີດຊີຄັດເຕີ, ຄຣີມຫັ່ນເນາະ, ເຊືອກຟາງ, ມີດ, ຖົງຢາງເນາະ 4x7, ຖົງຢາງດຳ, ມັນຊິມີດິນ, ໝົກພ້າວເນາະ, ຊິໝັກໄວ້ 3 ຫາ 7 ເດືອນ. ຂັ້ນຕອນຕໍ່ໄປເຮົາກໍຈະມາເລືອກງ່າ. ການເລືອກງ່າກໍຄືຈະເລືອກງ່າທີ່ບໍ່ອ່ອນເກີນໄປ ແລ້ວກໍບໍ່ແກ່ເກີນໄປເນາະ, ຈະເປັນມຸມ 45 ອົງສາ. ການປາດປາກບາດຈະແມ່ນປາດ 3 ຫາ 5 ຊັນຕີເນາະ. ຈາກນັ້ນເອົາດິນເນາະ, ດິນກໍແມ່ນດິນນ້ຳຢາເລັ່ງຮາກປະສົມມາຮຽບຮ້ອຍແລ້ວ, ແລ້ວເຮົາກໍຕິດ. ການຕິດນີ້ຕ້ອງແມ່ນຕິດເບື້ອງເທິງເນາະຂອງບາດແຜ, ຕິດໃຫ້ຮອບບາດແຜ. ຫຼັງຈາກນັ້ນກໍເອົາໝົກພ້າວເນາະ, ຖົງໝົກພ້າວ ເຮົາກໍຈະປາດ ປາດ ເຮົາກໍຈະເຮັດເປັນປ່ອງເນາະ ເພື່ອໃຫ້ເຂົ້າກັບບາດແຜ. ຈາກນັ້ນເອົາຖົງໝົກພ້າວເນາະ ມາໂທມ, ເອົາເຊືອກຟາງມັດໃຫ້ແໜ້ນເນາະ. ຈາກນັ້ນເຮົາກໍຕ້ອງມີການຕິດຕາມເນາະ ການອອກຮາກ. ເຊິ່ງການອອກຮາກນີ້ອາຍຸຈະແມ່ນ 30 ຫາ 35 ມື້ເນາະ ຈະມີການອອກຮາກ. ເຮົາກໍຈະມາສັງເກດການອອກຮາກ ກໍຈະມີເຫັນຮາກຂາວໆເນາະ ອອກມາຕາມໝົກພ້າວ. ເຊິ່ງຈະເອົາໄປຕັດຊຳໄດ້ ກໍຕ້ອງສັງເກດເບິ່ງຮາກຈະເປັນສີນ້ຳຕານ, ເຮົາຈະສາມາດໄປຕັດຊຳໄດ້.